ຈົ່ງໂອບກອດກັບຄວາມຫາຍະນະ ແລະ ຄວາມຊົ່ວຮ້າຍ. ໃນເສັ້ນທາງຊີວິດຂອງມະນຸດເຮົາ, ມັນບໍ່ມີຜູ້ໃດດອກທີ່ຈະຕ້ອງພົບເຈີກັບສິ່ງທີ່ສວຍງາມ, ຄວາມໂຊກດີ, ຄວາມມັ່ງຄັ່ງຮັ່ງມີ ແລະ ສິ່ງທີ່ວິເສດທຸກໆມື້. ຖ້າເຮົາຝຶກຝົນຈິດວິນຍານໃຫ້ແຂງແກ່ນ, ຖ້າເຮົາກະກຽມຄວາມພ້ອມວ່າ ມື້ໃດມື້ໜຶ່ງເຮົາອາດຈະເຈີກັບຄວາມຫາຍະນະ, ມື້ໃດມື້ໜຶ່ງເຮົາອາດຈະເຈີກັບຄວາມຊົ່ວຮ້າຍ, ມື້ໃດມື້ໜຶ່ງເຮົາອາດຈະພົບຄົນທີ່ຢູ່ອ້ອມຂ້າງຂອງເຮົາຕາຍຈາກໄປ ຫຼືວ່າຄົນທີ່ສຳຄັນທີ່ສຸດຕາຍຈາກໄປ ຫຼືແມ້ແຕ່ໂຕເຮົາເອງຕາຍຈາກໄປ. ມື້ໃດມື້ໜຶ່ງຕື່ນນອນຂຶ້ນມາຕອນເຊົ້າ, ບາງທີເຮົາອາດຈະພົບກັບຄົນທັອກຊິກ, ເຮົາອາດຈະພົບກັບຄົນມາເວົ້າຕັດສິນໃຫ້ເຮົາ, ເຮົາອາດຈະພົບກັບຄົນທີ່ມາຮ້າຍດ່າເຮົາ, ເຮົາອາດຈະພົບກັບຄົນທີ່ມາໂກງກິນເຮົາ, ບໍ່ຊື່ສັດຕໍ່ເຮົາ. ຖ້າເຮົາກຽມພ້ອມກັບສະຖານະການນັ້ນໆແລ້ວ, ເຮົາຈະສາມາດຢືນຢັດໃນທຸກໆຄວາມລຳບາກໄດ້. ແລ້ວມື້ໃດກໍຕາມທີ່ເຮົາບໍ່ເຈີກັບຄວາມລຳບາກນັ້ນ, ບໍ່ເຈີກັບຄວາມຊົ່ວຮ້າຍນັ້ນ, ມື້ໃດກໍຕາມທີ່ເຮົາຕື່ນຂຶ້ນມາ, ເຮົາຮູ້ວ່າເຮົາຍັງມີຊີວິດຢູ່, ສະແດງວ່າເຮົາໂຊກດີທີ່ສຸດແລ້ວ. ມື້ໃດທີ່ເຮົາຕື່ນຂຶ້ນມາ, ເຮົາຮູ້ສຶກວ່າພໍ່ແມ່ຂອງເຮົາຍັງມີຊີວິດຢູ່, ຄອບຄົວອ້າຍເອື້ອຍນ້ອງຂອງເຮົາຍັງມີຊີວິດຢູ່, ສະແດງວ່າມື້ນັ້ນແມ່ນມື້ທີ່ໂຊກດີທີ່ສຸດໃນຊີວິດຂອງເຮົາແລ້ວ. ເພາະທຸກໆມື້, ທຸກໆວັນ, ທຸກໆຄືນທີ່ຜ່ານພົ້ນໄປ, ເຮົາບໍ່ຮູ້ວ່າເຮົາຈະຕາຍຈາກໄປໃນມື້ໃດ. ຖ້າຫາກວ່າເຮົາຍັງມີລົມຫາຍໃຈຢູ່, ສະແດງວ່າເປັນສິ່ງທີ່ວິເສດ, ເປັນສິ່ງທີ່ມະຫັດສະຈັນ ແລະ ເປັນຄວາມໂຊກດີຂອງເຮົາແລ້ວ. ຄູເຊັງເຊື່ອໝັ້ນສະເໝີວ່າ ການພັດທະນາຈິດວິນຍານໃຫ້ແຂງແກ່ນ ແລະ ບໍລິສຸດນັ້ນ ຈະເປັນເສັ້ນທາງໃຫ້ເຮົາມີອິດສະຫຼະພາບຢ່າງຢັ້ງຢືນ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.